ຮັລໂຫຼທຸກຄົນ, ມື້ນີ້ເຮົາຈະມາເຮັດເຂົ້າປຸ້ນນ້ຳກະທິກັນ. ຂັ້ນແລກກໍຄືຕັ້ງນ້ຳມັນ, ຈຽວກະທຽມຫອມບົ່ວ ແລ້ວກໍຜົງນ້ຳໜ້າມັນ. ຈາກນັ້ນເອົາກະທິລົງ ຂົ້ວໃຫ້ເຂົ້າກັນ ໃຫ້ມີກິ່ນຫອມຫັ້ນແຫຼະ ຈົນໃຫ້ກະທິແຕກມັນ. ຜັດໄປຈົນໃຫ້ກະທິມັນມີຟອງແຕກມັນອອກມາ. ຫຼັງຈາກນັ້ນ ເຮົາກໍມາເອົາໝູສັບທີ່ເຮົາກຽມໄວ້ລົງໄປ ຂົ້ວຈົນໃຫ້ໝູສັບສຸກໜ້ອຍໜຶ່ງ ຕາມດ້ວຍເນື້ອປາທີ່ເຮົາຕຳໄວ້ເນາະ. ໃຜຊິໃສ່ເປັນປາກະປ໋ອງກໍໄດ້ ຫຼືວ່າປາອີ່ຫຍັງກໍໄດ້ ລົງໄປ ຜັດໃຫ້ເຂົ້າກັນ ແລ້ວກໍໄປຖອກໃສ່ນ້ຳສະຕັອກທີ່ເຮົາຕົ້ມໄວ້. ປຸງລົດຕາມໃຈມັກ ເກືອ ແປ້ງນົວ ນ້ຳປາ ໃຫ້ມີກິ່ນຫອມ ແລ້ວກໍຟົດຂຶ້ນດີໆ ໃຫ້ສຸກດີໆ. ຈາກນັ້ນເຮົາກໍເຕີມຕີນໄກ່ ຕ່ອນເລືອດ ເປັນລູກຊີ້ນຕາມທີ່ເຮົາມັກລົງໄປເລີຍ. ແລ້ວໆ ໜ້າຕາກໍຈະປະມານນີ້ເດີທຸກຄົນ. ເປັນຈັ່ງໃດ ເປັນຕາແຊບບໍ່? ລອງໄປເຮັດກັນເບິ່ງເດີ.